ຳລັບຄູ່ນີ້ທະຫານພໍທະຫານ ກໍຄືທະນາຄານຮ່ວມພັດທະນາ ຢູ່ລ່ອງນ້ຳວັງ ພົບກັບໄກ່ທອງແຂວງບໍລິຄຳໄຊ ຢູ່ລ່ອງນ້ຳວັງ. ສ່ວນທະນາຄານຮ່ວມພັດທະນາ ເຊິ່ງໃຊ້ບໍລິການສີພາຍ ກອງບັນຊາການທະຫານແຂວງສາລະວັນ. ແຂວງສາລະວັນວ່າຈະເປັນຈັ່ງໃດ? ສາລະວັນເຕ້ຍລົງໄດ້ຫຼືບໍ່ໄດ້? ຫຼືຈະເປັນໄອ້ບ່າວກຸຫຼາບປາກຊັນ ກໍຄືກອງບັນຊາການທະຫານແຂວງບໍລິຄຳໄຊ ຈະເປັນຈັ່ງໃດ? ເອົາລະເວີຍພີ່ນ້ອງປ້ອງປາຍ ຕອນນີ້ທະຫານພໍ່ທະຫານປະຊາຊົນນັ່ງເຊຍນັ່ງເບິ່ງນຳກັນ. ຕອນນີ້ບໍ່ຮູ້ວ່າຈະເປັນສາລະວັນ ຫຼືວ່າຈະເປັນບໍລິຄຳໄຊ. ເລີ່ມຕີແຮງແຊງໜີໄດ້ຫຼືບໍ່? ຕີແຮງແຊງໜີໄດ້ຫຼືບໍ່? ທະຫານແຂວງບໍລິຄຳໄຊຈະເຂົ້າມາເປັນອັນດັບທີໜຶ່ງຂອງສາຍຫຼືບໍ່? ຫຼືວ່າຈະເປັນ JDB JDB ຊະນະຮອບນີ້ສະເໝີກັນແນ່ນອນ. ຕອນນີ້ຜ່ານຮອບທີສອງໄປແລ້ວເວີຍ. ເຮີ້ຍ ເອົາລະວ່າ ເອົາລະວ່າ ທະຫານບໍ່ໄດ້ກ່ຽວ ພີ່ນ້ອງເອີຍ. JBB JBB ວ່າຈັ່ງໃດ? ໄກ່ທອງຍັງສູສີດູດີ ຍັງສູສີດູດີກັນຢູ່ ຍອມບໍ່ໄດ້ ໄປບໍ່ອອກ ບອກບໍ່ຖືກ ດຽວນີ້ທາງໃດ ຫົວໃດເລີຍ ຕັ້ງການເຂົ້າໄປ ຈານເອີຍ. ວ້າຍ ຈານໃດ ຈານໃດ ຈານໃດກໍແລ້ວແຕ່ ຂໍຢ່າງດຽວ JDB ເຮົາເລີ່ມຕີ ເລີ່ມເຕັ້ນດີ ໄລ່ໄດ້ໄລ່ໄປ ໜີໄດ້ໜີໄປ ໄກ່ທອງ ມັນໜີບໍ່ໄດ້ລະ ລະວັງ ມັນໜີບໍ່ໄດ້ລະວັງ ປາກສອດລະເວ ສາລະວັນປາກສອດບໍລິເວນ ຈີ່ເຂົ້າມາ ຈີ່ເຂົ້າມາ ຈົນຊິຂອດເຖິງ 50 ແມັດສຸດທ້າຍ 50 ແມັດສຸດທ້າຍ ແມ່ນຊິເກີດ ມັນກໍຕ້ອງເກີດ ແມ່ນຊິເກີດ ມັນຕ້ອງເກີດ ລະເບີດເຖີດເທິງມາລະເວີຍ ລະເບີດເຖີດເທິງ.